ຊ່ອງນີ້ສ້າງຂຶ້ນມາເພື່ອທ່ານຜູ້ຊົມ. ຢ່າລືມກົດ Subscribe ແລະ ກົດກະດິ່ງໃຫ້ເດີ. ກາບສະບາຍດີທ່ານຜູ້ຊົມ, ຕອນນີ້ຊິພາທ່ານຜູ້ຊົມມາເບິ່ງກ່ຽວກັບໂຄງການກໍ່ສ້າງສວນວັດທະນະທຳລ້ານຊ້າງ ແລະກະໂຄງການກໍ່ສ້າງເຕັກນິກການລົດໄຟ ແລ້ວກໍເບິ່ງຂົວຂ້າມຖະໜົນ ເຊິ່ງວ່າເປັນໂຄງການໃຫຍ່ທີ່ຕັ້ງຢູ່ເມືອງໄຊທານີ ແລະກະເມືອງໄຊເສດຖາ ນະຄອນຫຼວງວຽງຈັນ. ຈາກຕອນນີ້ເຮົາກໍຢູ່ທີ່ຖະໜົນ 13 ໃຕ້ ທ່ານຜູ້ຊົມ, ຢູ່ແຖວສະໜາມກິລາແຫ່ງຊາດ. ທີ່ເຫັນຢູ່ນີ້ແມ່ນເປັນອັນນັ້ນເນາະ ແມ່ນເປັນອັນເດີ່ນເຕະບານ ຫຼືວ່າສະໜາມກິລາເຕະບານ ທີ່ວ່າເຂົາເຈົ້າມາເປີດໃນຊ່ວງປີ 2009 ສຳລັບຊີເກມ ລາວເປັນເຈົ້າພາບ. ສ່ວນວ່າກ່ຽວກັບເລື່ອງວິທະຍາໄລເຕັກນິກການລົດໄຟນີ້ກໍແມ່ນຢູ່ຂ້າງໆ ຢູ່ແຖວເບື້ອງນັ້ນເນາະ. ດຽວເຮົາຊິຄ່ອຍໆຂີ່ໄປ ພາທ່ານຜູ້ຊົມໄປເບິ່ງເດີ. ຖືວ່າຈຸດໆເຂດນີ້ມີແຕ່ເຂົາເຈົ້າເອົາພວກໝາກໄມ້ມາໃສ່ມາຂາຍຫຼາຍຂະໜາດ. Yunnan Construction Investment Holding Group. ໂອ້ ກໍຖືວ່າໄດ້ຫຼາຍພໍສົມຄວນເຕີບແລ້ວເນາະ. ຕອນນີ້ກໍມີການ ບາງບ່ອນກໍຖືວ່າມ້າງແບບ ຍອມຮັບວ່າເຂົາເຈົ້າສ້າງໄດ້ໄວໄດ໋ທ່ານຜູ້ຊົມ. ຄົນຈີນນີ້ເນາະ ເຂົາເຮັດວຽກ ເຂົາແມ່ນເຂົາເຮັດແຂ່ງກັບເວລາແທ້ໆ ຄົນຈີນເຮັດວຽກນີ້ ເຂົາບໍ່ລໍຖ້າເວລາຫຍັງຫັ້ນນະ. ແຕ່ກ່ອນເຮົາມາຊິມີຫຍັງຫຼາຍ ເຮົາກໍຕອກເສົາເນາະ. ບາງທີມາຕອນນີ້ລະຖືວ່າຈົນແກະແບບແລ້ວ ບາງບ່ອນກໍມີແກະແບບຄານແບບຫຍັງຫັ້ນນະ. ຖືວ່າໃຫຍ່ເຕີບເດ້ນີ້. ໂຕນີ້ສຳລັບຜູ້ທີ່ຍັງບໍ່ທັນຮູ້ກໍຄືອັນນີ້ແມ່ນວິທະຍາໄລເຕັກນິກການລົດໄຟ ເພາະວ່າໂຕນີ້ເປັນການຮ່ວມມືລະຫວ່າງລາວ-ຈີນ, ຈີນ-ລາວນີ້ແຫຼະ ຂອງໂຄງການເສັ້ນທາງລົດໄຟຄວາມໄວສູງ. ແຕ່ວ່າວິທະຍາໄລເຕັກນິກການລົດໄຟນີ້ ໝາຍຄວາມວ່າຂຶ້ນກັບອັນນ່າ ມະຫາວິທະຍາໄລແຫ່ງຊາດລາວເຮົາ ແຕ່ວ່າມາຕັ້ງຢູ່ທີ່ຫຼັກ 16 ຫຼັກ 17 ເນາະ ຂ້າງກັບສະໜາມກິລາແຫ່ງຊາດນີ້ນະ ຫຼັກ 16. ເປັນໂຄງການໃຫຍ່ເຕີບແລ້ວ ທ່ານຜູ້ຊົມ ຄືເຫັນນີ້ແຫຼະເນາະ ຂຶ້ນກັບ ມຊ ຂຶ້ນກັບ ມຊ ເນາະ. ຄວາມພັດທະນານີ້ ຕໍ່ໄປກໍຊິມີຫຍັງ ຕໍ່ໄປກໍ ຫຼັງຈາກສ້າງສຳເລັດແລ້ວກໍຊິມີຜູ້ຄົນມາຮຽນໜັງສືເນາະ. ຫຼັງຈາກມາຮຽນໜັງສືແລ້ວກໍຮຽນໜັງສືກ່ຽວກັບການລົດໄຟຫັ້ນແຫຼະ ແລ້ວກໍບັດຮຽນແລ້ວ ຈົບແລ້ວ ເປັນແລ້ວ ກໍສາມາດມາສິດມາສອນລຸ້ນນ້ອງສືບທອດກັນໄປ ຫຼືວ່າຕໍ່ໄປກໍສາມາດເປັນວິຊາການໄດ້ ສາມາດເປັນວິຊາການໄດ້ເນາະ. ກໍເຮັດໃຫ້ປະເທດເຮົາ ຄົນລາວຜູ້ທີ່ວ່າຮຽນຈົບອອກໄປ ກໍຖືວ່າມີຄວາມຮູ້ໃຫ້ກັບຄົນໃນປະເທດຊາດ ແລ້ວກໍສິດສອນຕໍ່ໄປ. ແນ່ນອນອະນາຄົດເຮົາກໍມີໂອກາດທີ່ວ່າຈະຕ້ອງໄດ້ເປັນ ມີນັກວິຊາການເປັນຂອງຕົວເອງ ສາມາດກໍ່ສ້າງໄດ້. ອັນນີ້ຄືຈຸດດີ ບໍ່ແມ່ນວ່າເພິ່ນສ້າງມາແລ້ວກໍບໍ່ໄດ້ເຮັດອີ່ຫຍັງ ບໍ່ມີຜົນປະໂຫຍດອີ່ຫຍັງ. ບາງຄົນກໍວ່າເປັນທາງຜ່ານໄປລ້າໆ ບໍ່ມີຜົນປະໂຫຍດອີ່ຫຍັງ ຄົນລາວບໍ່ໄດ້ອີ່ຫຍັງ. ອັນນັ້ນເຂົາເຈົ້າບໍ່ຮູ້ ປ່ອຍເຂົາເຈົ້າວ່າຊະ. ເຮົາເຫັນນັ້ນນະ ຈັ່ງຊີ້ ຄືຈັ່ງຊີ້ແຊ ມັນງາມຫູງາມຕາບາດໜຶ່ງບາດດຽວ ຄືປະເທດເຂົາສ້າງມາ 200-300 ປີແທ້ໆ ມັນກໍບໍ່ສູ້ເຂົາແຫຼະເນາະ. ອັນນີ້ແມ່ນເປັນເສັ້ນທາງລອດພື້ນນີ້ນະ. ຄັນເຮົາຂຶ້ນໄປເທິງກໍແມ່ນເປັນເສັ້ນທາງທີ່ວ່າຂ້າມບ່ອນຈຸດໂຕນີ້ ມັນເປັນຈຸດທີ່ຂ້າມເສັ້ນທາງລົດໄຟລາວຈີນ. ເປັນຈຸດທີ່ຂ້າມເສັ້ນທາງລົດໄຟລາວຈີນ ຕໍ່ຈາກສະຖານີນະຄອນຫຼວງວຽງຈັນໄປຫາສະຖານີສ້ອມແປງລົດໄຟລາວຈີນ. ແຕ່ກ່ອນນີ້ແມ່ນເສັ້ນທາງຫັ້ນຢູ່ລຸ່ມນີ້ແຕ່ກ່ອນ, ແຕ່ວ່າຕອນນີ້ແມ່ນ ຫຼັງຈາກທີ່ວ່າເສັ້ນທາງລົດໄຟລອດພື້ນໄປແລ້ວ ມັນກະບໍ່ສາມາດທີ່ຈະໄປເກົ່າໄດ້ເນາະ, ກໍມີແຕ່ຕ້ອງໄດ້ເຮັດເປັນຂົວຂ້າມແບບນີ້ ຄືຂົວຍົກລະດັບຂ້າມເສັ້ນທາງວ່າຊັ້ນຊະ. ແລ້ວນັ້ນກໍຖືວ່າເປັນແລ້ວບ່ອນເຮົາຈະອອກໄປຫາສະຖານີລົດໄຟນະຄອນຫຼວງວຽງຈັນນີ້ເນາະ. ເພາະວ່າຢູ່ຈຸດເຂດນັ້ນແມ່ນເປັນສະຖານີໃຈກາງວ່າຊັ້ນຊະ. ແລະຕໍ່ມາຕາມທີ່ເຮົາເຫັນເພິ່ນຂັ້ນຮົ້ວໄວ້ຢູ່ນີ້ແມ່ນຈະເປັນເສັ້ນທາງຈະເຊື່ອມໄປຫາສະຖານີວຽງຈັນໃຕ້ ແລະກະກ່ອນຈະຮອດສະຖານີວຽງຈັນໃຕ້ກໍຖືວ່າແມ່ນມາຜ່ານສະຖານີຈຸດສ້ອມແປງລົດໄຟກ່ອນນີ້ເນາະ. ເຮົາເຂົ້າໄປໃນຫັ້ນບໍ່ໄດ້ ເພິ່ນລ້ອມຮົ້ວໄວ້ລະ. ຈຶ່ງເປັນສາເຫດທີ່ເພິ່ນເຮັດເສັ້ນທາງຍົກລະດັບ ເພື່ອບໍ່ໃຫ້ມາກີດກັ້ນກັນກັບທາງລົດໄຟ. ນີ້ເນາະ. ຖືວ່າເພິ່ນລ້ອມຮົ້ວໄວ້ຢ່າງດີ. ເຫັນບໍ່? ອັນນີ້ລະຄືຮົ້ວທີ່ວ່າແບບວ່າປ້ອງກັນບໍ່ໃຫ້ຄົນ ບໍ່ໃຫ້ສັດສາວາສິ່ງເຂົ້າໄປໃນເສັ້ນທາງລົດໄຟ. ມັນເປັນອັນຕະລາຍເນາະ. ເພິ່ນກໍຕ້ອງລ້ອມຮົ້ວມ້ຽນ ເພາະວ່າມັນເປັນລົດໄຟຄວາມໄວສູງ. ສະນັ້ນ ເພື່ອບໍ່ໃຫ້ມັນມີການເກີດອຸບັດຕິເຫດຫຍັງຕ່າງໆ ເພິ່ນກໍຕ້ອງໄດ້ກຽມຄວາມພ້ອມແບບຈັ່ງຊີ້ເບິດ. ຫຼາຍຄົນກໍບໍ່ເຂົ້າໃຈວ່າເຂົາເຈົ້າໝາຍເອົາດິນໄວ້ສອງຂ້າງທາງ ມັນບໍ່ແມ່ນເນາະ. ສ່ວນວ່າເປັນດິນຕອນກວ້າງໆ ກໍຄືແມ່ນເປັນດິນທີ່ແບບວ່າເພິ່ນຈົ່ງແລ້ວໄວ້ເພື່ອມີການປຸກສ້າງ ຫຼືວ່າກໍ່ສ້າງຈຸດຍ່ານເສດຖະກິດຕ່າງໆ ບໍ່ວ່າຈະເປັນສູນການຄ້າ ອາພາດເມັນ ທີ່ວ່າມັນເປັນສິ່ງກໍ່ໃຫ້ເກີດເສດຖະກິດ ເກີດເປັນລາຍໄດ້ຫັ້ນນະທ່ານຜູ້ຊົມ. ເພິ່ນກໍຈະຈົ່ງໄວ້ຕ່າງຫາກ. ແຕ່ວ່າອັນນີ້ນີ້ ເຮັດຫຍັງບໍ່ໄດ້ແລ້ວ ອັນນີ້ເພິ່ນກໍລ້ອມຮົ້ວໄວ້ຊື່ໆ ບໍ່ໃຫ້ຄົນເຂົ້າມາຊື່ໆນີ້ແຫຼະ ກັບບໍ່ໃຫ້ສັດສາເຂົ້າມາເນາະ. ຫັ້ນແຫຼະ ຫວັງວ່າຄົງຈະເຂົ້າໃຈຕາມນັ້ນເນາະທ່ານຜູ້ຊົມ.ເອົາ ບັດນີ້ເຮົາຊິຂຶ້ນໄປເທິງຂົວທ່ານຜູ້ຊົມ ຊິຄ່ອຍຂຶ້ນໄປ ຂ້າມໄປອີກຟາກໜຶ່ງ. ກໍຕ້ອງລະມັດລະວັງເດີ ກ່ອນຈະເຂົ້າຂົວ ຫຼືວ່າຂ້າມທາງຕ່າງໆ. ກະສະດວກສະບາຍຫຼາຍລະຕອນນີ້ ບໍ່ວ່າຈະເປັນເລື່ອງຖະໜົນຫົນທາງ ແຕ່ວ່າມັນກະຍັງຄົງມີຢູ່ດີຫັ້ນແຫຼະ ຊິວ່າໃສ່ມັນ ເຮົາ ຄືເວົ້າແລ້ວ ເຮົາບໍ່ປຽບທຽບໃສ່ກັນກັບອັນນ່າ ບ້ານເຂົາ ບ້ານເພິ່ນເມືອງທ່ານດອກ ເຂົາເຈົ້າຈະເລີນຫຼາຍ ມາຫຼາຍປີແລ້ວເນາະ ເຮົາກະພະຍາຍາມພັດທະນາຕົວເອງ ກະວ່າປະມານນັ້ນຫັ້ນແຫຼະ. ແຕ່ວ່າໄດ້ສ່ຳນີ້ນີ້ກະຮູ້ສຶກມີຄວາມດີໃຈຫຼາຍ ຄ່ອຍເປັນຄ່ອຍໄປ ອີກບໍ່ດົນກະຄົງຈະໄດ້ອັນນ່າ ຫຼາຍກວ່ານີ້ ທ່ານຜູ້ຊົມ ນີ້. ແສງແດດເຈີດຈ້າ. ທ່ານຜູ້ຊົມ ຕ້ອງຂໍຂອບໃຈຫຼາຍເດີ ສຳລັບການຕິດຕາມຮັບຊົມ. ກະຊິຈົບຄລິບໄປພຽງເທົ່ານີ້ກ່ອນ. ສະບາຍດີ. ອັນນີ້ເປັນອີກມຸມໜຶ່ງຂອງບ່ອນຂົວຂ້າມເສັ້ນທາງລົດໄຟ. ມຸມໂຕນີ້ທ່ານຜູ້ຊົມຈະໄດ້ເຫັນຊັດເຈນດີ. ເຊິ່ງເສັ້ນທາງໂຕນີ້ກໍເປັນເສັ້ນທາງທີ່ເຂົາເຈົ້າເຮັດອັນນ່າ ປູຄອນກຣີດ ເສັ້ນທາງຕັດໃໝ່ໄປໃສ່ແຕ່ລະບ້ານ ຢູ່ຈຸດຍ່ານນີ້. ເຈົ້າ ອັນນີ້ເປັນການອັບເດດລ່າສຸດເດີທ່ານຜູ້ຊົມເອີຍ. ແລ້ວຕໍ່ມາເຮົາກໍມາເບິ່ງອັບເດດບ່ອນໂຄງການກໍ່ສ້າງຢູ່ຈຸດເຂດນີ້. ກໍເຫັນໄດ້ເຖິງວ່າຄວາມຄືບໜ້າຂອງການພັດທະນາຫຍັງຕ່າງໆ ກໍມີຈຸດດີຂຶ້ນ. ຢ່າລືມເປັນກຳລັງໃຈໃຫ້ໂດຍການກົດໄລ ກົດແຊ ຫຼື ກົດ Subscribe ໃຫ້ແດ່. ຕອນນີ້ຖືວ່າຜູ້ຄົນໃຫ້ຄວາມສົນໃຈກ່ຽວກັບເລື່ອງພວກອັນສົງຄາມຫຼາຍໂພດເນາະ ກະບໍ່ຄ່ອຍມີໃຜໄດ້ເບິ່ງ. ບໍ່ເປັນຫຍັງ, ຫຼັງຈາກທີ່ວ່າເບິ່ງໂຕນັ້ນແລ້ວ ກະມາເບິ່ງໂຕນີ້ນຳແດ່ ຈັກເລັກຈັກໜ້ອຍເນາະທ່ານຜູ້ຊົມ ເພື່ອວ່າໃຫ້ທ່ານຜູ້ຊົມໄດ້ຮັບຮູ້ອັບເດດສິ່ງທີ່ເກີດຂຶ້ນຢູ່ທີ່ບ້ານເຮົາຫັ້ນນະ. ຂອບໃຈສຳລັບການຕິດຕາມຮັບຊົມເດີ. ຂໍຂັບລົດກ່ອນບາດນີ້. ສະບາຍດີ, ບາຍບາຍ.